ຄັນ ຫຼວງພະບາງເສຍ ຂ້ອຍຊິແກະໂສ້ອອກແຄມຂອງ. ໃຊ່ ເອີ ໃຊ່ແລ້ວວ່າຢ້ານຈະບໍ່ມີອັນຊິຊື້ກິນໃໝ່. ຂາຍຂອງໃຊ່ ເພິ່ນໄປຖາມ ແຕ່ວ່າລາວຫາຍໄປຫຍັງແທ້ ເລັກຕຶກນັ້ນແຫຼະ ໂອ້ ເນາະ ແຕ່ວ່າກໍດີແລ້ວວ່າ ລາວໂຕກິນນີ້ ລາວເປັນຄົນໃຊ້ດີ ເອີ ບາງເທື່ອກໍຊິມີແນວໃດນຳກັນ ເມຍບໍ່ຮູ້.